າຊັ້ນເນາະ ມີແຕ່ເບິ່ງໄປຊັ້ນເນາະ. ໂດຍ. ໃກ້ແລ້ວໄດ໋ພີ່ນ້ອງເອີຍເນາະ. ມື້ນີ້ກໍມາແຈ້ງໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ຊາບເນາະ ແລ້ວກໍທາງເຖົ້າແມ່ເພິ່ນເນາະ. ດຽວຊິວ່າ ອ້າວ ບ່າວຈິດເອີຍ ວ່າຊັ້ນ ລູກຄືບໍ່ວ່າແດ່ ວ່າເດ້. ເອົາເນາະ ເອົາ ໃນຄລິບນີ້ກໍທາງຊ່າງແກ້ວເພິ່ນມາປຶກສາ ເພິ່ນຢາກໄດ້ມື້ຈົບມື້ງາມມື້ຫັ້ນນະ. ໂດຍ ພໍ່ແມ່ພີ່ນ້ອງ FC ທຸກທ່ານເນາະ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ພີ່ນ້ອງເອີຍ. ມື້ນີ້ວັນນີ້ກໍຫຼັງຈາກວ່າເບິ່ງທັງນ້ອງຖ້ວຍທອງເນາະ ກັບທັງນ້ອງພອຍ ເພິ່ນໃສ່ຫືໃສ່ຢາ ຄຸມກິນນີ້ກໍໄດ້ ກໍເລີຍແວະມາເຮືອນເນາະ ຂອງທາງນ້ອງຊາຍຫຼ້າເພິ່ນ. ພໍດີວ່າທາງຊ່າງແກ້ວເພິ່ນວ່າຢາກຂຶ້ນມື້ຈົບມື້ງາມ ເພິ່ນວ່າ ເພິ່ນວ່າຢາກອັນນ່າ ຫາມື້ຂຶ້ນໄດ້ ບ່າວຈິດເອີຍ ວ່າຊັ້ນໄດ໋. ເຖິງຊິແລ້ວບໍ່ທຸ່ງບໍ່ທົ່ວ ແລ້ວບໍ່ຄັກບໍ່ແນ່ປານໃດ ແຕ່ກະສ່ຳນີ້ກະຖືວ່າພໍສົມຄວນແລ້ວ ວ່າຊັ້ນ ຫຼາຍເຕີບແລ້ວ ວ່າຊັ້ນຫັ້ນນະ. ກໍເລີຍວ່າຈະຂຶ້ນໄວໆນີ້ ເພິ່ນບອກຫັ້ນນະ ພີ່ນ້ອງເອີຍ. ບ່າວຈິດເອງກໍຈັ່ງວ່າແຫຼະເນາະ ແລ້ວແຕ່ວ່າຜູ້ເພິ່ນຢູ່ນີ້ແຫຼະ ເພິ່ນຢາກມາຂຶ້ນກ່ອນ ກໍດຽວຊິຖາມໄຖ່ເບິ່ງຫັ້ນນະ ພີ່ນ້ອງເອີຍ. ທາງຊ່າງແກ້ວເພິ່ນເນາະ. ເອົ້າ ຊ່າງແກ້ວ ສະບາຍດີ ສະບາຍດີ. ໂດຍ ໂດຍ. ໃສມາເບິ່ງເຮືອນດູ ຄືວ່າຢາກຫາມື້ຫາຍາມແລ້ວ ເປັນຈັ່ງໃດ? ໂດຍ. ມັນຊິທັນຢູ່ບໍ່ລະ? ກໍມັນຊິໃຫ້ທັນ ທັນ ບໍ່? ເອົ້າ ນ້ອງຖືທອງເນາະ ສະບາຍດີ ສະບາຍດີ. ທັນ ຍັງເຫຼືອແຕ່ຫ້ອງນອນສອງຫ້ອງ ປູກະໂລ. ໜ້າຈະທັນຢູ່ແມ່ນບໍ່? ໂດຍ ທັນແລ້ວກໍຢາແນວ ແລ້ວກໍເປັນ ແຕ່ເຮົາເຮັດຂຶ້ນແລ້ວ ເຮົາກໍເຮັດໃສ່ນຳຫຼັງກໍໄດ້. ໂອ້ ຕິດຂ້າງຕິດຫຍັງ ເຮົາກໍຖ້າມີງົບ ເຮົາກໍຄ່ອຍເຮັດໃສ່ນຳຫຼັງ. ປະເພດພວກຕິດຄຸງຕິດຂ້າງໄປຊີ້ເນາະ. ໂດຍ. ອັນນີ້ກໍຖືວ່າຫຼາຍເຕີບແລ້ວໃນຄວາມຄິດເນາະ. ໃນຄວາມຄິດຄືວ່າຫຼາຍເຕີບໄປເດ້ພີ່ນ້ອງເອີຍ. ແຕ່ເຮົາປູແລ້ວກໍຊື້ຢາແນວເຮົາມາໃສ່. ເອົາ ນັ່ງຄຸຍກັນກ່ອນກໍໄດ້ຊະ. ໂດຍ. ເພາະວ່າເຮົາຮູ້ຢູ່ແລ້ວພີ່ນ້ອງເອີຍ ວ່າເຮືອນນີ້ມັນມີທໍ່ແຕ່ຫ້ອງນີ້ເນາະ. ໂດຍ. ຫ້ອງນີ້ທັງທາສີທາງໃນກໍຍັງບໍ່ທັນມີເນາະ. ສີພາຍໃນ. ສີພາຍໃນ. ໂດຍ. ທາກັນອັນນັ້ນ ຮອງພື້ນທາແລ້ວ. ຮອງພື້ນທາແລ້ວ ທາແລ້ວຕົວນີ້. ໂດຍ. ໂອ້ ທາໄດ້ໄດ໋ຊະນີ້ເນາະ. ຮອງພື້ນ ຍັງແຕ່ສີແທ້ ຍັງແຕ່ສີແທ້ແມ່ນບໍ່? ໂດຍ. ກະ ກະວ່າສອງຫ້ອງນີ້ມັນຊິຢູ່ໃນປະມານຈັກມື້? ຊິທັນຢູ່ບໍ່? ຕິດປະມານ 2 ມື້. ປະມານ 2 ມື້. ໂດຍ. 2 ມື້ ຫຼັງຈາກວ່າສອງຫ້ອງນີ້ມັນມີຫຍັງແດ່ທີ່ວ່າເຮົາຍັງຕ້ອງໄດ້ເຮັດເພີ່ມເຕີມກ່ອນຂຶ້ນເຮືອນ? ມີແຕ່ເອົາສີພາຍໃນມາທາແລ້ວກະແລ້ວ ສີພາຍໃນມາທາ ໂອ້ ແລ້ວກໍໂລແລ້ວກະ ແລ້ວແຕ່ເຫັນຂອບຂ້າງມັນນີ້ກໍເຮົາກໍໂຈະກ່ອນ ໂຈະກ່ອນກໍໄດ້ ຖ້າຂຶ້ນແລ້ວກໍຕິດໃສ່ນຳຫຼັງ. ຂໍພຽງແຕ່ກະໂລມັນແລ້ວກ່ອນເນາະ. ໂດຍ. ນີ້ເດ້ພີ່ນ້ອງເອີຍ ເນາະ ບໍ່ນັ່ງສະອາດແລ້ວພໍ ອະນາໄມຖູສະອາດ. ໄດ້ມານອນພັກນອນເຊົານີ້ກໍໂອເຄເນາະ. ໂດຍ. ພີ່ນ້ອງເອີຍເນາະ ເອົ້າ ວ່າຖາມໄຖ່ທາງບ່າວຈິດເອງກໍ ເອົ້າ ວ່າສຸດແລ້ວແຕ່ແຫຼະວ່າຊັ້ນເນາະ. ໂດຍ. ບ່າວຈິດເອງກໍບໍ່ວ່າພີ່ນ້ອງເອີຍ ມັນຂຶ້ນແລ້ວ ຂຶ້ນແລ້ວກໍຂຶ້ນເລີຍເນາະ. ໂດຍ. ມັນແລ້ວແລ້ວກໍແລ້ວເລີຍເນາະ ໂຕໃນເລື່ອງຂອງການຂຶ້ນເຮືອນຂຶ້ນຊານນີ້ ແຕ່ວ່າຄືໃນຄວາມຄິດວ່າຊິຢູ່ໃນປະມານມື້ໃດລະ ຊ່າງແກ້ວ? ເອົາວັນທີ 14. 14 ບໍ່? ໂດຍ. 14 ຊິມາຮອດນີ້. ໂດຍ. 14 ນີ້ມັນເປັນມື້ວັນຫຍັງ? ຄືວ່າເປັນບໍ່ທັນ 14 ກໍເອົາມື້ 17 18 ກໍໄດ້ ວັນທີ 18 ພໍດີທ້າຍຂອງປີໃໝ່ ມື້ສຸດທ້າຍ. ເອົາທ້າຍບໍ່? ໂດຍ ເອົາທ້າຍເອົາ ເພາະວ່າ 14 ຢ້ານມັນບໍ່ຖືກບໍ່ທັນ. ໂອ້ ຢ້ານຂອງຢູ່ຂອງກິນເດ້ ເພາະວ່າມັນມື້ນີ້ກໍໝໍ້ແລ້ວເດ້. ເອົາແບບວ່າ ຄືອັນນ່າ ເປະເປ້ງກັນເນາະ. ໂດຍ. ບັ້ນທ້າຍຊະວ່າຊັ້ນເນາະ. ບັ້ນທ້າຍ ນີ້ບັດແຂນມື້ສຸດທ້າຍ. ເຮົາກໍມີແຕ່ຫາເຖົ້າຫາແກ່ມາມັດແຂນອົບອຸ່ນວ່າຂຶ້ນເຮືອນຊື່ ໂອ້ ເອົາໃນຄວາມຄິດເບິ່ງນີ້ ມັນກໍຊິຢູ່ໃນຊ່ວງປີໃໝ່ລາວ. ໂດຍ ເນາະ. ໂດຍ. ຢາກຂຶ້ນຢູ່ໃນຊ່ວງນີ້ເນາະ. ໂດຍ ໂດຍ. ໂອ້ ມັນກໍມ່ວນກັນແລ້ວຊະພີ່ນ້ອງເອີຍເນາະ ປະແປ້ງກັນແລ້ວຊັ້ນ. ເອົາຕູ້ນ້ອຍມາເດ້ເນາະ ແຖວນີ້ປຽກປຶດແລ້ວແຖວນີ້ພີ່ນ້ອງເອີຍເນາະ. ມັນມີຢູ່ແລ້ວເນາະ. ໂດຍ ມັນມີຢູ່ແລ້ວ ໄປເຮັດ ອັນນັ້ນ ເຮົາຂຶ້ນຍາມນີ້ເດ້. ແມ່ນ ວັນທີຫຍັງກໍ ໄລ່ເບິ່ງຄັກໄດ້ບໍ່? ໄລ່ເບິ່ງຄັກໄດ້. ເອົາວັນທີ 17 ມັນ ວັນທີ 7 ວັນທີ 14 ຄືວ່າ ມື້ນີ້ວັນທີ 10 ເລີຍເນາະ. ທີ 10 ເດ້. 12 13 14 ມັນ ຍັງບໍ່ທັນເນາະ. ເອົາ 17 ຊະ. ເພາະວ່າປີໃໝ່ເຮົາເລີ່ມແຕ່ວັນທີ 10 ຫຍັງ? 14 14. 14 ເປັນມື້ທຳອິດເລີຍ. ໂດຍ ມື້ທຳອິດ. 14 ເປັນມື້ທຳອິດ. 14 ມື້ 17 ຕົວສຸດທ້າຍ. 14 15 16 ເນາະ 17 ມື້ສຸດທ້າຍກໍພໍດີເລີຍແຫຼະ. ໂດຍ. ພໍດີເຂົາເຈົ້າ ທາງຊາວບ້ານ ໂອ້ຍ ຍັງບໍ່ຢາກຢ່ານະ ວ່າຊັ້ນເດ້. ໂດຍ ຫຼິ້ນອີກມື້ໜຶ່ງກ່ອນ ພໍດີເປັນສີ່ມື້ທີ່ສົງການ ວ່າຊັ້ນເດ້. ສົງການບ້ານເຮົາພີ່ນ້ອງເອີຍເນາະ ຄືກັນຢູ່ບໍ່ເນາະ? ວັນທີ 17 ຫຼັງສົງການເນາະ ຫຼັງສົງການນີ້ກໍແມ່ນພີ່ນ້ອງເອີຍເນາະ ເປັນມື້ສຸດທ້າຍຂອງສົງການກໍແມ່ນ. ແມ່ນ. ຊິຫຼິ້ນຊິມ່ວນກໍມື້ນັ້ນແຫຼະເນາະ ແຕ່ວ່າກໍຊິໄດ້ຕຽມເຄື່ອງຂອງ ປະເພດພວກນີ້ເຮົາເດ້ ສາ ສັງແກ້ວ ສາດເສື້ອເຮົາເດ້. ຕົວໃດ? ເອົາຂຶ້ນເຮືອນຂຶ້ນຊານເຮົາເຮັດຄືກັນບໍ່? ກໍຄ້າຍຄືກັນນັ້ນແຫຼະ ຄ້າຍຄື ບໍ່ໄດ້ອັນນັ້ນ ແຕ່ເຮົາກໍ ເອົາສ່ຳນີ້ບໍ່? ໂດຍ ເອົາສ່ຳນີ້. ປະເພດພວກອັນນ່າ ເຂົາຈະວ່າຈັ່ງໃດນະ ເຮັດແບບດຽວກັນບໍ່ກັບເຮືອນນ້ອງຈ້ອຍໃນກົງ? ນຶກຂຶ້ນຢາກເຮັດ ແຕ່ວ່າຢ້ານເງິນບໍ່ມີແລ້ວ ແລ້ວກໍເຮັດໄປແບບທຳມະດາ. ເຮັດແບບວັດກໍວັດແຄນໃນເຮືອນ ແຕ່ຢ່າ ທຳມະດາຂອງທາງຊ່າງແກ້ວນະ ຄິດວ່າແບບເອົາເຮັດຂັນທຳມະດາ. ໂດຍ ບໍ່ເອົາຫຍັງ ເອົາແຕ່ເຖົ້າແກ່ມາເຮັດວັດກ່ອນວັດແຄນໃຫ້. ຜູກແຂນກັນຢູ່ດີມີແຮງເນາະ ມີແຮງ ໃຫ້ເປັນເຮືອນ ຮັບໂຊກຮັບລາບໃໝ່ ກໍວ່າແມ່ນນະ. ແຕ່ວ່າທຳມະດາຄືເຮົານີ້ ຄືເຮົາຕ້ອງວຽນບໍ່ ຫຼືວ່າບໍ່ວຽນກໍໄດ້? ບໍ່ວຽນກໍໄດ້ ບໍ່ວຽນກໍໄດ້ ບໍ່ວຽນກໍໄດ້ເນາະ ວຽນກໍໄດ້ ເພາະວ່າເຮົາຖືທຳເອົາ ເຮັດເອົາທຳຂຶ້ນມາ ແລ້ວກໍເຮົາເອົາເຖົ້າແກ່ມາມັດແຂນໃຫ້ ແລ້ວກໍແລ້ວ. ເອົາ ເຖິງເວລາເດີເນາະ. ກໍແນວກໍມັນແຕ່ລະປີກໍ ທຸກໆປີກໍໄດ້ເຮັດຢູ່ແລ້ວ ມັດແຂນນັ້ນນະ. ແມ່ນບໍ່? ມັດແຂນໃນຊ່ວງສົງການໄດ້ເຮັດ ມັດແຂນລູກເຕົ້າມາ ມັດແຂນໃຫ້ພໍ່ຢູ່ແລ້ວ. ຕ່າງແຕ່ປີລະເຮັດນ້ອຍເຮັດໃຫຍ່ເທົ່ານັ້ນ. ແຕ່ເກົ່າກໍຫາແຂກຄົນຄືກັນແຕ່ເກົ່າ. ໂດຍ ຫາແຂກຫາຄົນ ເດັກນ້ອຍເອົາໃຫ້ນ້ອງມາມັດ. ເພິ່ນກໍມາມັດເປັນກໍເອົາເປັນນັ້ນແຫຼະ. ໂອ້ ກໍຫາເຕີບຄົນໃນບ້ານກໍ ຫາໃຫ້ນ້ອງ. ກະໜຶ່ງກໍຕ້ອງເລື່ອງປະເພດພວກອັນນ່າ ເອີ້ນວ່າຫຍັງ ຜ້າຂຸກຜ້າຂອນເຮົານີ້ກະ ໂດຍ ເອົາສ່ຳມີເນາະ. ໄດ້ເຮັດໄດ້ຫຍິບໄດ້ຫຍັງແດ່. ຫຍິບບໍ່? ຫຍິບຄືກັນບໍ່ ຄັນບໍ່ເປັນ? ຫຍິບຫັ້ນແຫຼະ. ໃຫ້ເອື້ອຍມາຫຍິບໃຫ້. ໂອ້ ຊິວ່າງ່າຍເກີນໄປ ມັນກໍໂພດເດ້ເນາະ. ໂດຍ ເຮັດຜ້າຂວັນຄັກແນ່. ຜ້າຂວັນຄັກແນ່ ຂວັນເລີຍ ເອົາແບບອັນອາຈານເພິ່ນມາສູດ. ໂອ້ ສູດຂວັນເອົາ ເອົາແບບນັ້ນເອົາເນາະ. ສູດຂວັນ ສູດຂວັນຂຶ້ນເຮືອນໃໝ່. ແລ້ວກໍບັດນີ້ ເລື່ອງປະເພດພວກອັນນ່າ ພາຂວັນເນາະ ເຮົາກໍຮູ້ແລ້ວພີ່ນ້ອງເອີຍ ວ່າຊິເຮັດແບບໃດ. ເລື່ອງງານເຮົາກໍຮູ້ແລ້ວວ່າເຮົາກໍເຮັດທຳມະດາ. ໂດຍ ແຕ່ວ່າບັດນີ້ ໃນເລື່ອງຄວາມຢູ່ຄວາມກິນເຮົາບັດນີ້ເນາະ ທາງຊ່າງແກ້ວຄິດວ່າຈັ່ງໃດຊະໂຕນີ້? ເອົາຊີ້ນໝູແຫຼະ. ເອົາຊີ້ນໝູບໍ່? ໂດຍ. ຕ້ອງເອົາໂຕນີ້ແຫຼະເນາະ. ໂດຍ. ເລື່ອງປະເພດພວກໄກ່ຂຸງໄກ່ຂວັນນີ້ ເຮົາກໍຢ່າມັນເລັກໆນ້ອຍໆເນາະ ເຮົາຮູ້ຢູ່ໂຕນີ້ເນາະ. ໄກ່ຂວັນ ໄກ່ຂວັນ ເຊິ່ງບໍ່ໄດ້ຊື້ກັບໄກ່ຕົວເອງແຫຼະ. ຊີ້ນໝູ ມັນຫຼາຍຄົນເຕີບບໍ່? ກະໃນຄວາມຄິດຫຼາຍຢູ່ບໍ່? ກະຊິຫຼາຍເຕີບ ຫຼາຍເຕີບເນາະ. 7-8 ໂລນີ້ພໍ ໜ້າຈະພໍຢູ່. ປະມານ 7-8 ໂດຍ. ຫຼືວ່າຮອດ 10 ຮອດ 10 ກໍດີຢູ່ເດ້ເນາະ. ໂດຍ. ໂອ້ ຄືນ້ອງຈ້ອຍນີ້ເທົ່າໃດເກາະມື້ນະ? 20 ບໍ່? 20 20 ເດ້ເຮືອນນ້ອງຈ້ອຍເນາະ. 20 ເດ້ເຮືອນນ້ອງຈ້ອຍ ມັນກະພໍກິນຢູ່ບໍ່ເຮືອນນ້ອງຈ້ອຍ? ກະພໍເຫຼືອ ເຫຼືອຢູ່ເນາະ. ເອົາ ກະເບິ່ງເນາະ ເຮົາກະເນາະ ໂຕນີ້ກະມັນກະຢູ່ໃນອັນນ່າ ສ່ວນທີ່ເຮົາຄິດໄວ້ກ່ອນພີ່ນ້ອງເອີຍເນາະ ວ່າຢາກໄດ້ຊີ້ນໝູເນາະ. ໂດຍ. ໃນເລື່ອງຂອງການຂຶ້ນເຮືອນຂຶ້ນຊານເດີພີ່ນ້ອງເດີ. ຄືເປັນຫຍັງ ຄືດຽວໆ FC ເພິ່ນຊິວ່າ ເອົ້າ ຄືຟ້າວຂຶ້ນແທ້ ເຮືອນຍັງບໍ່ທັນແລ້ວຄັກ ບໍ່ຈິດ ວ່າຊັ້ນຫັ້ນນະ. ເຮົາຊິວ່າແນວນີ້ ຄືຢາກເອົາຊ່ວງຕອນປີໃໝ່ ປີໃໝ່ ມື້ຈົບມື້ງາມ ມື້ມ່ວນມື້ຊື່ນ ໂດຍ ເນາະ ໂດຍ ມື້ທີ່ວ່າແຂກຄົນເຮົາມື້ນັ້ນແຫຼະ ມື້ມ່ວນມື້ຊື່ນ ຢາກໄດ້ຂອງຂວັນປີໃໝ່ໃຫ້ແກ່ຄອບຄົວນີ້ ໃຫ້ແກ່ຄອບຄົວລູກເຕົ້າ ແມ່ນ ໂດຍ ກໍເລີຍວ່າ ເອົ້າ ເອົາເຮືອນນີ້ແຫຼະເນາະ ເປັນຂອງຂວັນນອນວ່າຊັ້ນ ໄດ້ນອນເຮືອນຈົບເຮືອນງາມ ປີໃໝ່ເດ້ຊະເນາະ ໂດຍ ມັນກໍຢາກໄປເບິດຫັ້ນແຫຼະພີ່ນ້ອງເອີຍເນາະ. ໂຕນີ້ທາງບໍ່ຈິດເອງກໍເຂົ້າໃຈເດີເນາະ ໂຕນີ້ ເຖິງ FC ຖ້າຫາກວ່າເພິ່ນວ່າ ຍັງບໍ່ທັນແລ້ວທັນທົ່ວຄັກບໍ່ຈິດເອີຍ ກະຄືໃນເລື່ອງເຮົານີ້ ສ່ຳນີ້ກະຖືວ່າຫຼາຍເນາະ ພໍໃຈ. ການເຫຼັ້ນກະຊິມີປູກະໂລນີ້ກັບເທພື້ນ ບາງເທື່ອກະໃສ່ຫົວສ້ວມ ອໍ ໃຫ້ມັນມີຫ້ອງນ້ຳນຳແດ່ເນາະ. ໃສ່ຫົວສ້ວມ ແຕ່ບໍ່ມີປະຕູຄືເກົ່າ. ອ້າວ ປະຕູບໍ່ໄດ້ມີເນາະ. ໂດຍ ໃສ່ຫົວສ້ວມໄວ້ ມາບໍ່ເນາະ ເອົາ ບໍ່ຕ້ອງໃຊ້ມັນ ເອົາກະສອບໃສ່ກ່ອນເນາະ. ໂອ້ຍເນາະ ບໍ່ກ້າເຂົ້າແລ້ວເນາະ ພີ່ນ້ອງເນາະ. ແຕ່ວ່າໂຕນີ້ກະ ແຕ່ວ່າໃນເລື່ອງການອັນນີ້ເດ້ ເທບ່ອນເຮືອນຄົວເຮົານີ້ ຊິໄດ້ເທບໍ່ ຫຼືວ່າຫຍັງ? ໄດ້ເທ ຕ້ອງເທບໍ່? ໂດຍ ຕ້ອງເທເນາະ. ມື້ເອົານ້ຳເຂົ້າບົ່ມໄວ້ ປູກະໂລ ປູ ເອົານ້ຳເຂົ້າ ເອົານ້ຳເຂົ້າ. ມື້ອື່ນ 11 ເນາະ. ໂດຍ ມັນຊິແຫ້ງທັນຢູ່ບໍ່ ຖ້າສັງເກດ? ທັນ ບໍ່ ເບິ່ງແດ່ເດີເນາະ ເພາະວ່າເຮົາກະບໍ່ໄດ້ແນວນັ້ນ. ບໍ່ແມ່ນແຫ້ງຈົນຂາວແລ້ວ ຕື່ນມາເຮົາກໍຢຽບໄດ້ແລ້ວ. ຄືຊ່ຳຂອງນ້ອງຖ້ວຍທອງນີ້ໄດ້ບໍ່ນີ້? ໄດ້ ໄດ້ເນາະ ໄດ້. ບໍ່ເຖິງວ່າຂັ້ນແຫ້ງຄັກໆ ບໍ່ເຖິງຂະໜາດນັ້ນເນາະ. ເຫັນແມ່ນບໍ່ເກີດອັນນີ້ໄປຊີ້ກະໄດ້ເທແລ້ວ ຍັງໄດ້ເທ. ເອົາ ເຮົາເຂົ້າໃຈແລ້ວເດີພີ່ນ້ອງເດີ. ບັດນີ້ກໍໄດ້ ມັນຈະມີປະເພດພວກນ້ຳສົ້ມນ້ຳຫວານໃນຄວາມຄິດເນາະ. ນ້ຳສົ້ມນ້ຳຫວານ ນ້ຳໃນ ຂອງຫວານຂອງຄາວ ຜົນລະໝາກລາກໄມ້ ມີບໍ່? ຜົນລະໄມ້ເກົ້າຢ່າງກໍມີບໍ່? ບໍ່ມີ ບໍ່ມີເນາະ ໂຕນີ້ເນາະ. ຜົນລະໝາກລາກໄມ້ຫັ້ນແຫຼະເນາະ ເຂົ້າຕົ້ມຂະໜົມ ໄປແບບນັ້ນເນາະ. ແມ່ນ ສິ່ງທີ່ສຳຄັນກໍພຸ້ນແຫຼະ ສາດເສື່ອ ຜ້າຫົ່ມຜືນນອນພຸ້ນແຫຼະ ເຮົາຂຶ້ນເຮືອນຂຶ້ນຊານເດ້ເນາະ. ແມ່ນ ໂຕນີ້ແຫຼະພີ່ນ້ອງເອີຍ ສຳຄັນ. ແລ້ວມັນກໍຄືຊິປະມານນັ້ນແຫຼະເນາະ. ໂດຍ ເຮົາບໍ່ໄດ້ເຮັດໃຫຍ່ປານໃດເດ້. ແຕ່ວ່າຄືຂອງນ້ອງຈ້ອຍນີ້ເພິ່ນຄັກແນ່ດີນະເນາະ. ເຮົາຢູ່ຄູ່ສູດແດ່ ຖ້າເຮົາຈະເຮັດກະ ປີໜ້າເຮັດກໍໄດ້ ປີໜ້າຈັ່ງເຮັດເນາະ. ໂດຍ ປີນີ້ມັນກະພໍສ່ຳນີ້ບໍ່ ເພາະວ່າໝົດຫຼາຍແລ້ວ. ປີນີ້ເຮົາເອົາຊີ້ນຍາມ ຊີ້ນມັນຍາມມັນກ່ອນຕິ. ໂດຍ ຄືວ່າຫັ້ນແຫຼະພີ່ນ້ອງເອີຍ ຄືຊ່າງແກ້ວເນາະ ພີ່ນ້ອງ FC ເພິ່ນຢາກໄດ້ມື້ອັນນ່າ ປີໃໝ່ລາວເນາະ ມື້ຜູກແຂນຕ້ອນຮັບປີໃໝ່ເນາະ. ໂດຍ ອັນນີ້ຄືໃນຄວາມຄິດ ມັນກະມີຫຼາຍຄົນຢູ່ເຮັດແບບນີ້ເນາະ. ໂດຍ ຖືວ່າຍັງໂອເຄເດ້ນີ້ ເຮົາໄດ້ສ່ຳນີ້ແຫຼະເນາະ. ທາສີເຮົາກໍສ່ຳທາແລ້ວແຫຼະເນາະ. ແມ່ນ ຖືວ່າໂອເຄ ເພິ່ນກໍວ່າແລ້ວແຫຼະ. ໂອ້ ຄັກແນ່ແລ້ວວ່າຊັ້ນໃດ. ຍັງໂອເຄຢູ່ ສ່ຳເຮືອນນ້ອງຖືທອງນະ ກໍບໍ່ຄິດວ່າຍັງບໍ່ທັນໄດ້ຕອນນັ້ນເນາະ. ໂດຍ ເຖິງຊິເວົ້າວ່າ ໄດ້ສ່ຳນີ້ກໍພໍແລ້ວວ່າຊັ້ນ ດຽວຄ່ອຍເຮັດຄ່ອຍຫາໄປ ຂໍພຽງເຮົາຂຶ້ນໄວ້ກ່ອນ. ໂດຍ ມັນກໍຍັງບໍ່ຄັກບໍ່ແນ່ປານໃດຕອນນັ້ນເນາະ. ໂດຍ ມັນຍັງຫຼາຍອີ່ຫຼີຕອນນັ້ນເນາະ. ສ່ຳແລ້ວແລ້ວ. ຕອນນີ້ເຮົານັ່ງ ຂະໜາດນັ່ງຢູ່ນີ້ຍັງເຢັນເລີຍພີ່ນ້ອງເອີຍ. ເຮົານັ່ງຢູ່ນີ້ກໍຍັງຮູ້ສຶກວ່າ ເບິດເທົ່ານີ້ແຫຼະເຮືອນເນາະ. ຈົບເພິ່ນງາມ ເປັນສີອັນນີ້ເດີພີ່ນ້ອງເດີເນາະ. ຍັງແຕ່ສອງຫ້ອງເພິ່ນນີ້ແຫຼະ ບໍ່ເກີນມື້ໜຶ່ງມື້ສອງກໍຄືຊິແລ້ວ. ໂດຍ ແລ້ວກໍເພິ່ນກໍຊິໄປເທອັນນ່າ ພື້ນບ່ອນເຮືອນຄົວນຳແດ່ ຕິດຕາກະໂລນຳແດ່. ຫ້ອງນ້ຳນີ້ກະເຮັດກະໄດ້ເຮັດຢູ່ນະ ບໍ່ມີຝາກະຢ່າເລີຍເນາະ. ຢ່າ ດຽວກ່ອນ ກ່ອນ. ເລື່ອງເຮັດຢູ່ເຮັດກິນເຮົາເດ້ ຊິເຮັດຢູ່ບ່ອນໃດ? ຫຼັງບ້ານ ຫຼັງບ້ານ. ໂດຍ ເກົ່າແລ້ວ ຊິເຮັດຢູ່ຫັ້ນບໍ່? ໂດຍ ຕາມຄຸຍແລ້ວ. ເຮັດຢູ່ທາງຫຼັງບ້ານພີ່ນ້ອງເອີຍ ກຸມຢູ່ກຸມກິນເນາະ. ເອົາຊັ້ນເນາະ ມີແຕ່ເບິ່ງໄປຊັ້ນເນາະ. ໂດຍ ໃກ້ແລ້ວໄດ໋ພີ່ນ້ອງເອີຍເນາະ. ມື້ນີ້ກໍມາແຈ້ງໃຫ້ກັບທາງ ພໍ່ແມ່ພີ່ນ້ອງ FC ໄດ້ຊາບເນາະ ແລ້ວກະທາງເຖົ້າແມ່ເພິ່ນເນາະ ດຽວຊິວ່າ ອ້າວ ບ່າວຈິດເອີຍ ວ່າຊັ້ນ ລູກຄືບໍ່ວ່າແດ່ ວ່າເດ້. ເອົາເນາະ ເອົາ ໃນຄລິບນີ້ກະທາງຊ່າງແກ້ວເພິ່ນມາປຶກສາ ເພິ່ນຢາກໄດ້ມື້ຈົບມື້ງາມ ມື້ອັນນ່າ ຜູກແຂນປີໃໝ່ລາວເນາະ. ທາງກໍໄດ້ປຶກສາຫາລືກັນວ່າ ຖ້າຫາກວ່າຢາກໄດ້ມື້ນີ້ວັນນີ້ ຊ່ວງຍາມມັນແບບນີ້ ຄິດວ່າຈັ່ງໃດ ວ່າຊັ້ນຫັ້ນນະ. ກໍເລີຍວ່າ ເອົາ ຕົກລົງປົງໃຈກັນ ກໍເອົາມາເວົ້າກັບ FC ກ່ອນເນາະ. ໂດຍ. ພໍໄດ້ຮູ້ແດ່ພີ່ນ້ອງເອີຍ. ໃກ້ແລ້ວເດີພີ່ນ້ອງເດີເນາະ. ດຽວຊິວ່າ ໂອ້ຍ ຂ້ອຍຕິດຕາມມາແຕ່ເຫິງ ວ່າຊັ້ນ ຄືບໍ່ບອກບໍ່ກ່າວແດ່ ຄືບໍ່ບອກບໍ່ກ່າວແດ່ ວ່າຊັ້ນ. ບໍ່ໄດ້ຕຽມຕົວເລີຍນີ້ ບໍ່ໄດ້ຫັ້ນເນາະ. ມື້ວັນທີ 17 ຊິມາຮອດມາເຖິງນີ້ເດີພີ່ນ້ອງເດີ ມື້ຂຶ້ນເຮືອນເນາະ. ໂດຍ. ມາເບິ່ງວ່າມື້ນັ້ນຊິເປັນຈັ່ງໃດ. ເຮົາກະເຮັດເລັກໆນ້ອຍໆ ເຮົາບໍ່ໄດ້ເອົາຕຸງເອົາເຕັນມາກາງບໍ່? ເອົາບໍ່? ບໍ່ກໍໄດ້. ບໍ່ກໍໄດ້ເນາະ. ໂດຍ. ມັນກໍກວ້າງຢູ່ ກວ້າງຢູ່ເນາະ. ກັບໜຶ່ງມາ ຄົນເຮົາຫັ້ນແຫຼະເນາະ ເຮົາກໍບໍ່ໄດ້ເອົາຫຼາຍ. ບໍ່ໄດ້ເອົາຫຼາຍ. ເອົາພໍມາເປັນພິທີຊື່ໆ ພີ່ນ້ອງ ໝູ່ຄູ່ນ້ອງເພິ່ນນັ້ນແຫຼະ ແມ່ນບໍ່? ໂດຍ. ມາເຮັດຢູ່ເຮັດກິນນຳເນາະ ແມ່ນບໍ່? ແມ່ນ. ລ້າງຖ້ວຍລ້າງຈານ ບ່ວງ ຖ້ວຍບ່ວງເດ້ຊະ ມັນເປັນຈັ່ງໃດ? ພໍມີຢູ່. ພໍມີຢູ່ບໍ່? ໂດຍ ພໍມີໃຊ້. ພໍມີໃຊ້ຢູ່. ບໍ່ມີກໍຢືມຂອງອ້າຍນ້ອງກໍໄດ້. ຢືມແຖວໃກ້ໆນີ້ກໍມີເນາະ. ນ້ອງຈ້ອຍອີກແລ້ວວ່າຊັ້ນ. ຖ້ວຍໂຟມຂອງນ້ອງຈ້ອຍກຳລັງຫຼາຍຢູ່. ເອົາຖ້ວຍຢູ່ເຮືອນນີ້ ມາແຕ່ເຮືອນ ເຮືອນນ້ອງວີພຸ້ນ ເຮືອນຢູ່ພຸ້ນ. ເຮືອນຢູ່ເຊີງນະ ໃກ້ທາງ. ໂອ້ ອາໄສນີ້ແຫຼະພີ່ນ້ອງເອີຍເນາະ ອາໄສກ່ອນ ອາໄສກັນຕອນມັນຍັງບໍ່ທັນມີນີ້ແຫຼະເນາະ. ເຮັດຈັ່ງໃດຊະເນາະ ແມ່ນຢູ່ວ່າຍັງບໍ່ທັນໄດ້ຮ້ອຍ ແຕ່ວ່າສ່ຳນີ້ກໍໂອເຄເນາະ. ເຮົາມີເຮົາເຮັດ ເຮົາຈຶ່ງເຮັດໄປຕາມຫຼັງເອົາເນາະ. ບາງຄົນກໍສ່ຳໜໍ່ໄມ້ ເຮັດໃຫ້ໜໍ່ໄມ້ນີ້ກໍໂອເຄແລ້ວ. ໂອ້ ເນາະ ຄັກແລ້ວ. ສ່ຳນັ້ນກໍພໍແລ້ວກໍ. ໂອ້ ສ່ຳນັ້ນກໍໂອເຄຢູ່ເນາະ. ໂດຍ ພໍແລ້ວ. ໂອ້ ຫຼາຍເຕີບຢູ່ເດ້ເນາະ ສ່ຳນັ້ນກໍໄດ້. ໂດຍ ມັນຕ້ອງລະດັບ 20 ພຸ້ນນະ ຂ້ອຍວ່າບໍ່ໄດ້ດອກ. ເຈົ້າຄິດວ່າແນວໃດ? ເອົ້າ ເຜື່ອບຸນສົງການບັດເຂົາເຈົ້າຫຼິ້ນມ່ວນຊື່ນບັດ ປີ້ງ ຈ້ຳແກ້ມເດ້ວ່າຊັ້ນ. ວ່າຊິຕຶກເອົາປານຳແຫຼະ. ຕຶກເອົາປານຳ. ໂດຍ ຕຶກກ່ອນມື້ໜຶ່ງ ວ່າຊິມີສ່ຳໃດ. ຊິໄດ້ບໍ່ລະປາເຈົ້າ? ບໍ່ໄດ້ກໍເອົາປາ. ເອົາ ເຮົາຕ້ອງຄິດເຜື່ອໄວ້ແບບນັ້ນເດ້ເນາະ. ຕຶກເອົາປານຳ. ເຜື່ອເຂົາເຈົ້າ ໄດ້ກໍແລະປາຮ້ານເຂົາພຸ້ນແຫຼະ ປີ້ງ. ເອົາ ອັນນີ້ຄືເຮົາຄຸຍກັນພີ່ນ້ອງເອີຍເນາະ. ໂດຍ ມື້ມ່ວນມື້ຊື່ນມັນເນາະ ມັນສ່ຳ 10 ໂລນີ້ມັນໄດ້ແຕ່ສະເພາະຄົນໃນງານອັນນີ້ຊື່. ຄົນໃນງານ. ບັດລາງເທື່ອລາງທີບັດເຂົາກິນແລ້ວເຂົາບໍ່ຢາກເມືອເດ້ ລາງເທື່ອລາງທີເນາະ. ມ່ວນເນາະ. ຢາກມ່ວນເດ້ຊະ. ເອົາແກ້ມນະ. ເອົາແກ້ມມາອີກນະວ່າຊັ້ນ. ເວົ້າຊ່າງຄືປີທີ່ແລ້ວນີ້ ບໍ່ຈິດກໍຈັດຄືກັນ ຈັດຢູ່ເຮືອນ. ໂດຍ. ບອກໝູ່ບອກຄູ່ເມືອເນາະ ແປວ່າກິນຢູ່ເຮືອນເຮົາເດີເນາະ. ເຮົາບໍ່ຢາກອອກໄປຂ້າງນອກ ເຮົາຢ້ານລົດຢ້ານລາ. ແມ່ນ. ກິນຢູ່ເຮືອນເຮົາ ບັດໄປຢືມຕູ້ບ່າວແສນເພິ່ນປີກາຍນີ້ ປີນີ້ຈັກຊິຢືມຕູ້ໃຜແລ້ວປີນີ້. ຊາວບ້ານກໍມາມ່ວນ ມາຄ້ຳມາຄູນນຳກັນເດ້. ໂດຍ. ມ່ວນຕຶ້ມໆ ພາກັນເຕັ້ນ ພາກັນມ່ວນ ແລ້ວກໍໄປເຮືອນນັ້ນເຮືອນນີ້ ບັດນີ້ນະ. ເຮືອນຊ່າງແກ້ວກໍເຮັດຄືກັນນັ້ນແຫຼະປີນີ້ເນາະ ເອົາຕູ້ມານຳແດ່ ມັນຈັ່ງມ່ວນນຳແດ່ ຟ້ອນຕຸ້ມໆໆ. ໂອ້ຍ ບໍ່ຈິດເຊື່ອວ່າໂຕນີ້ມັນບໍ່ໜ້າກຽດ ມັນເປັນເລື່ອງປົກກະຕິໂຕນີ້ນະ ມັນຮອດມື້ມັນແລ້ວເດ້ພີ່ນ້ອງເອີຍ. ເດີ ເອົາ ຊັ້ນເນາະ ຄືຊິປະມານນີ້ ເບິ່ງ ຊິເຂົ້າໄປເບິ່ງທາງນີ້ກ່ອນຊັ້ນ. ໂຕນີ້ນະຄືຍັງເດີພີ່ນ້ອງເນາະ ຍັງຢູ່ໂຕນີ້ເນາະ. ນີ້ເດີ ຍັງຢູ່ນີ້ເນາະ. ຍັງຢູ່. ໄດ້ບໍ່? ອໍ ໂຕຂັງໄກ່ໄວ້ ລ້ຽງໄກ່ໄວ້ບໍ່ນີ້ເນາະ? ໄກ່ລັກເຂົ້າເຮືອນ. ໄກ່ລັກເຂົ້າເຮືອນ. ໂອ້ ນີ້ເດ້ ທາແລ້ວເນາະ ທາສີແລ້ວພີ່ນ້ອງເອີຍເນາະ ສີຮອງພື້ນນີ້ເດ້ ທາງໃນເພິ່ນກໍຊິພະຍາຍາມອັນນ່າ ຕິດຕາກະໂລໃຫ້ມັນອັນນັ້ນ ໃຫ້ມັນໄດ້ ໃຫ້ມັນແລ້ວ. ສ່ວນໂຕນີ້ຫັ້ນນະ ພໍ່ແມ່ພີ່ນ້ອງເອີຍ ກໍສີແນວນີ້ແຫຼະ ຖືວ່າງາມຢູ່ເນາະ. ມີແຕ່ວ່າທາງເພິ່ນກໍຊິພະຍາຍາມເຮັດໃຫ້ມັນໄດ້ຫັ້ນແຫຼະພີ່ນ້ອງເອີຍ. ເອົ້າ ພະຍາຍາມໄປ ບໍ່ເຫິງດອກ ຄືເພິ່ນວ່າປະມານ 2 ມື້ເນາະ. ໂຕນີ້ເອົາອອກກ່ອນແມ່ນບໍ່ໂຕນີ້? ຫັ້ນ ເຮົາຢຽບໄດ້ເດ້ນີ້. ໂຕນີ້ ອອກກ່ອນ. ຕິດໃສ່ຢູ່. ແມ່ນບໍ່? ໂຕມື້ແລງຕິດ. ດຽວມື້ເຊົ້າ ຕົວນີ້ເອົາອອກກ່ອນເນາະ ມັນຍາກເນາະ. ມີແຕ່ວ່າຕິດໄວ້ ສ່ວນຕົວນັ້ນກະຍັງຫ້ອງນັ້ນພີ່ນ້ອງເອີຍ ຍັງແຕ່ຫ້ອງນັ້ນແຫຼະ. ສ່ວນຕົວນີ້ກະດຽວເບິ່ງ ຊິມາຖ່າຍໃຫ້ກັບ FC ໄດ້ເບິ່ງ. ຍັງເນາະ ຍັງຢູ່ພີ່ນ້ອງເອີຍ ນີ້ເດ້. ຄືສຽງປືນ. ມັນເຂົາປົງສົບ. ປົງສົບບໍ່? ປົງສົບຢູ່ປະຕູ. ໂອ້ຍເນາະ. ເຫັນເຂົາໂທບອກຢູ່. ໂອ້. ເຂົາໂທບອກວ່າໄປປົງສົບປະຕູບໍ່ ຈັກໃຜຕາຍ ບໍ່ຮູ້ຈັກ. ເອົາ ຄືຊິປະມານນີ້ແຫຼະຊັ້ນພີ່ນ້ອງເອີຍເນາະ. ສ່ວນຕົວນີ້ນະ ເຮົາບໍ່ພາໂບກເນາະ ແມ່ນບໍ່? ໂດຍ. ຊິໄດ້ເທຢ່າງດຽວເນາະ. ເທດຽວ. ເທຢ່າງດຽວ ບໍ່ໄດ້ໂບກເດີພີ່ນ້ອງເດີເນາະ. ຄືເພິ່ນຊິແລ່ນເບິ່ງວ່າເພິ່ນຊິທັນບໍ່ລະ. ຄັນບໍ່ທັນກໍບໍ່ເປັນຫຍັງແລ້ວ ເອົາຮອດມື້ກໍຄຶດເລີຍເນາະ. ໂດຍ. ເທພື້ນຢູ່ຢ່າງນະ. ແມ່ນໆໆ ເອົາຊ່ຳເຮົາອັນນັ້ນກໍໄດ້ ເຮົາບໍ່ໄດ້ວ່າດອກ ມີແຕ່ວ່າ ເອົາ ໃກ້ຊິຮອດມື້ມັນ ຄັນວ່າບໍ່ສົ່ງບໍ່ທັນ ກໍເອົາໂຕທີ່ວ່າເຮົາຊິຈັດນີ້ໃຫ້ມັນສຳເລັດເນາະ. ໂດຍ. ໂຕນີ້ເວົ້າບໍ່ຊ່າງໄດ້ເນາະ ດຽວຊິວ່າຊິເທໃຫ້ມັນແລ້ວກ່ອນມີງານ ບັດເອົາໄປເອົາມາເຮົາຍາກວຽກຫັ້ນວຽກນີ້ ເຮົາເວົ້າບໍ່ໄດ້ເດ້ ໃນອະນາຄົດເນາະ. ແມ່ນ. ເອົາ ວ່າຊ່າງແກ້ວເຊວ່າຊິເທໃຫ້ມັນແລ້ວກ່ອນຂຶ້ນ ຄືບໍ່ເຫັນເທ ວ່າຊັ້ນ ເວົ້າຊື່ໆ ວ່າຊັ້ນຫັ້ນນະ. ແຕ່ວ່າເຮົາບໍ່ຂໍເວົ້າກ່ອນ ມີແຕ່ວ່າຖ້າເຮົາບໍ່ຍາກວຽກ ເຮົາກໍເຮັດ ຢ້ານວ່າຮອດມື້ຮອດຍາມມັນບັດໄປຫັ້ນໄປນີ້ບັດບໍ່ໄດ້ເຮັດຊະເນາະ. ແມ່ນ. ຕົວນີ້ຫັ້ນນະພີ່ນ້ອງເອີຍ ບໍ່ຢາກກົດດັນທາງຊ່າງແກ້ວນຳໃດ໋ ຈັກໜ້ອຍຊິວ່າ ໂອ້ ເປັນຜູ້ໃຫຍ່ແລ້ວບັດເວົ້າບໍ່ຄືບໍ່ໄດ້ຫັ້ນເນາະ ຢ້ານຊ່າງແກ້ວຄິດແນວນີ້. ມີແຕ່ວ່າ ຄັນມັນວ່າງກໍເຮັດເນາະ. ໂດຍ. ໄປຊະໄປເນາະ. ໂອເຄໄດ້ລະພີ່ນ້ອງເອີຍ ຮູ້ແລ້ວ ມື້ຊັດເຈນ. ວັນທີ 17 ຊິມາເຖິງເດີພີ່ນ້ອງເດີເນາະ. ຖືວ່າໃກ້ແລ້ວ ໃກ້ແລ້ວ ໃກ້ແລ້ວ. ທາງບໍ່ຈິດເອງກໍຄືວ່າໄດ້ ບັດນີ້ຊິໄດ້ເມືອໄດ້ ບັດນີ້ກໍໄດ້ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍຝາກເຖິງທາງພໍ່ແມ່ພີ່ນ້ອງ FC ເນາະ ລໍຮ່ວມຍິນດີນຳທາງນ້ອງຊາຍຫຼ້າເນາະ ຊິໄດ້ຂຶ້ນເຮືອນວັນທີ 17 ພີ່ນ້ອງເອີຍເນາະ. ເອົາ ລໍລຸ້ນລໍຊົມໄປນຳກັນເນາະ. ຄລິບນີ້ກໍຊິປະມານນີ້ພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີ. ເອົາ ຊ່າງແກ້ວ ເອົາ ສະບາຍດີ ສະບາຍດີ ທັງເຖົ້າແມ່ນຳເດີແມ່ເດີເນາະ. ມື້ນີ້ໄດ້ມາປຶກສາກັບທາງຊ່າງແກ້ວ ໄດ້ເວົ້າໄດ້ຈາແລ້ວ ເພິ່ນບອກວ່າວັນທີ 17 ແມ່ເອີຍເນາະ. ກໍຖືວ່າ ເອົາ ລໍເບິ່ງໄປນຳກັນ ບັດນີ້ກໍໄດ້ຫັ້ນນະ. ໂດຍ ໂດຍ ເອົາ ພີ່ນ້ອງເອີຍ ສະບາຍດີ ສະບາຍດີ ພີ່ນ້ອງເອີຍ.